ສະບາຍດີບັນດາທ່ານ, ມື້ນີ້ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນພາກທີ 3 ໃນມາດຕາ 137 ທີ່ໄດ້ກຳນົດກ່ຽວກັບຄອບຄົວ. ຄອບຄົວແມ່ນຕົວຫຼັງຂອງສັງຄົມ ເຊິ່ງມີຜົວ, ເມຍ, ລູກ ແລະ ສະມາຊິກອື່ນໃນຄອບຄົວ ທີ່ມີສາຍພົວພັນເຊິ່ງກັນແລະກັນ ແລະ ດຳລົງຊີວິດຮ່ວມກັນ ໂດຍມີສຳມະໂນຄົວຢັ້ງຢືນຢ່າງຖືກຕ້ອງ. ໂຕນີ້ຖືວ່າເປັນຄອບຄົວ ແລະ ກໍເປັນເນື້ອໃນຂອງມາດຕາ 137 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ຄືເພື່ອກຳນົດໃຫ້ຮູ້ຄອບຄົວແມ່ນຫຍັງ, ສະມາຊິກໃນຄອບຄົວມີໃຜແດ່, ຈະມີເງື່ອນໄຂຫຍັງແດ່ ເພື່ອໃຫ້ຮັບຮູ້ວ່າເປັນຄອບຄົວ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລ້ວຕໍ່ມາຕົວຢ່າງທີ 1 ກ ໄດ້ຈົດທະບຽນຄອບຄົວນຳຫ້ອງການອົງການທະບຽນຄອບຄົວ ເຊິ່ງປະກອບມີ ກ ເປັນຫົວໜ້າຄອບຄົວ, ຂ ເປັນເມຍ, ຄ ເປັນພໍ່ຕຸ, ງ ເປັນແມ່ຕຸ, ດ ເປັນລູກ, ລ ເປັນນ້ອງໄຊ, ຍ ເປັນຫຼານໄຊ. ພວກກ່ຽວໄດ້ດຳລົງຊີວິດຮ່ວມກັນຕາມທະບຽນປຶ້ມສຳມະໂນຄົວເລກທີ 099. ໂຕນີ້ຖືວ່າເປັນຕົວຢ່າງທີ 1. ແລະ ຕໍ່ມາຕົວຢ່າງທີ 2 ກ ໄດ້ຈົດທະບຽນຄອບຄົວນຳອົງການທະບຽນຄອບຄົວ ເຊິ່ງຕາມລາຍຊື່ໃນປຶ້ມສຳມະໂນຄົວປະກອບມີ ກ ເປັນຫົວໜ້າຄອບຄົວ, ຂ ເປັນແມ່, ຄ ຫຼານໄຊ ແລະ ດ ເປັນນ້ອງສາວ ແລະ ໄດ້ດຳລົງຊີວິດຮ່ວມກັນຕາມທະບຽນຄອບຄົວ ເປັນຄອບຄົວໜຶ່ງ. ໂຕນີ້ຖືວ່າເປັນຕົວຢ່າງທີ 2 ເນາະ. ເຊິ່ງທັງສອງຕົວຢ່າງໂຕນີ້ຈະເຮັດໃຫ້ພວກເຮົາມີຄວາມເຂົ້າໃຈຕໍ່ເນື້ອໃນຂອງມາດຕາ 137 ຢ່າງລະອຽດພໍສົມຄວນ ເປັນຕົ້ນແມ່ນຄອບຄົວມີອົງປະກອບອັນໃດແດ່ເນາະ. ສະນັ້ນການເຜີຍແຜ່ມາດຕາ 137 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.